ນໃຕ້ຮົ່ມທຸກຂອງຊາດຂອງພັກ, ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ນັບມື້ນັບຈະເລີນ, ຮັ່ງມີ, ເຂັ້ມແຂງ ແລະ ກ້າວຂຶ້ນຢ່າງຍືນຍັງ. ກ້ອງຂະບວນ ເຄື່ອງໝາຍຊາດ. ເຄື່ອງໝາຍຊາດ ເປັນສັນຍະລັກຂອງສະຫະພາລະນະລັດປະຊາທິປະໄຕປະຊາຊົນລາວ. ໃນຕະຫຼອດໄລຍະ 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສະຫະພາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຕີບໃຫຍ່ເຂັ້ມແຂງຂຶ້ນ. ຂະບວນເຄື່ອງໝາຍຊາດ ໂດຍກ້ອນກຳລັງຂອງສະພາແຫ່ງຊາດ ຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນ ກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສະຫະພາລະນະລັດປະຊາທິປະໄຕປະຊາຊົນລາວ. ສະພາແຫ່ງຊາດ ແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ມີພາລະບົດບາດພິຈາລະນາຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດໄລຍະ 50 ປີ, ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນປຶກແຜ່ນ ຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ບູລະນະລະບອບປະຊາທິປະໄຕປະຊາຊົນລາວ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ກ້ອນກຳລັງກາໝາຍ 50 ປີ ການສາທາລະນະລັດ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ການຄຸ້ມຄອງບໍລິຫານລັດ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຮອງວ່າການສຳນັກງານປະທານປະເທດ ເປັນເສນາທິການໃນການຄົ້ນຄວ້າສັງລວມ ແລະ ເປັນໃຈກາງປະສານສົມທົບໃນການກະກຽມບໍລິຫານ ໃຫ້ແກ່ການເຄື່ອນໄຫວວຽກງານຂອງປະທານປະເທດ ແລະ ຮອງປະທານປະເທດ. ຮອງວ່າການສຳນັກງານນາຍົກລັດຖະມົນຕີ ເປັນເສນາທິການໃຫ້ລັດຖະບານ, ນາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ໃນການຄຸ້ມຄອງ, ອຳນວຍຄວາມສະດວກ ແລະ ປະສານສົມທົບ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານທາງດ້ານວິທະຍາສາດ, ເສດຖະກິດ ແລະ ສັງຄົມຂອງຊາດ. ຕາມມາດ້ວຍກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ຕິພາບ ເປັນຜູ້ສຶກສາອົບຮົມການເມືອງຜິດ, ນຳເອົາໂຮງພັນແອບ, ຄຸ້ມຄອງ, ປົກປັກຮັກສາອາວຸດຍຸດໂທປະກອນ, ພາຫະນະເຕັກນິກ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ກອງນາຍທະຫານອາກາດ ເປັນຕົວແທນໃຫ້ແກ່ນາຍທະຫານເຫຼືອຮົບທະຫານອາກາດກອງທັບປະຊາຊົນລາວ, ມີບົດບາດສຳຄັນໃນການກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກວາດຮູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນໆຕາມການມອບໝາຍ. ປັດຈຸບັນເຮືອຮົບທະຫານອາກາດໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຮູ້ຄວາມສາມາດ, ປະກອບພາຫະນະເຕັກນິກທີ່ທັນສະໄໝ ແລະ ເຮັດໃຫ້ສຳເລັດໜ້າທີ່ການເມືອງຂອງຕົນໃນໄລຍະໃໝ່. ແລະ ຕໍ່ດ້ວຍ ຊ້ອນແມ່ຍິງ 369 ແມ່ນຊ້ອນສັນຍາລັກແຫ່ງມູນເຊື້ອກຳລັງໄຟເພດຍິງຂອງຊີວິດ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນເຊຂວາງ ວິລະຊົນ. ໃນຍາມສົງຄາມ, ແມ່ຍິງລາວຍາມໃດບໍ່ໄດ້ຄ້ຽນບ່າຄ້ຽນໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາບຂອງຫຼອນ, ລຳລຽງຂົນສົ່ງສະບຽງອາຫານ, ອາວຸດກະສຸນເຂົ້າສູ່ແນວໜ້າ. ກອງກຳລັງໄຟເພດຍິງໄດ້ສ້າງວິລະກຳອັນລະເລີດໃຫ້ແກ່ປະເທດຊາດ. ຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນວິລະຊົນແຫ່ງຊາດຢ່າງສົມກຽດ. ກອງທະຫານຮາບ ເປັນຕົວແທນໃຫ້ແກ່ທະຫານຮາບ, ກຳລັງຫຼວງ, ກຳລັງທ້ອງຖິ່ນໃນສ່ວນຂອງທັບ, ແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ, ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ ໃນສົງຄາມຕໍ່ສູ້ປົດປ່ອຍຊາດ, ເຫຼົ່າຮົບທະຫານຮາບ ເປັນກຳລັງສົບຕໍ່ປະສານເຫຼົ່າຮົບອື່ນໆ ຕີຕ້ານຈັກກະພັດລ່າເມືອງຂຶ້ນ ແລະ ລູກແຫຼ້ຝີມືຂາຍຊາດຂອງພວກເຂົາໃຫ້ປະລາໄຊ. ໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ ໄດ້ປະກອບສ່ວນເຂົ້າໃນການເຄື່ອນໄຫວສູ້ຮົບ ຕີຕ້ານການເຊື່ອມຍຶດຊາຍແດນຂອງສັດຕູຕ່າງຊາດ, ສ້າງວິລະກຳອັນລ້ຳເລີດຫຼາຍປະການ, ເປັນກຳລັງກຽມພ້ອມສູ້ຮົບ ແລະ ສູ້ຮົບຢ່າງມີໄຊ. ແລະ ຕໍ່ດ້ວຍກອງກຳລັງທະຫານບິນພິເສດ. ກຳລັງບິນພິເສດສ້າງຕັ້ງຂຶ້ນໃນປີ 1964 ມີໜ້າທີ່ເຄື່ອນໄຫວສູ້ຮົບລຶກລ້ຳຫຼອນຫຼີກ ປະກອບກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ລົບອື່ນໆບຸກຕີນຳຊຸດສັດຕູຢ່າງພິລາດຫານ, ຕ້ານການເຊື່ອມຍຶດຊາຍແດນເຮົາ, ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງເຂດຕຸລາການ, ເຂົ້າຮ່ວມປ້ອງກັນ ແລະ ຂໍ້ມູນປະຫວັດສາດສຳຄັນຕ່າງໆລະດັບຊາດ, ພາກພື້ນ, ສາກົນ ທີ່ເຫຼົ່າເຮົາໄດ້ເປັນເຈົ້າພາບ. ກ້ອນເຫຼົ່າຮົບສື່ຂ່າວ. ເຫຼົ່າຮົບສື່ຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຄູ່ແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽງລາຍກົນອຸບາຍມ້າງ ແລະ ທຳລາຍຂອງຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ແລະ ຕໍ່ດ້ວຍກ້ອນກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການປະກາດສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັດຫາຢູ່ກ້ອງດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ກ້ອນທະຫານອາກາດຍິງ ແມ່ນກ້ອນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ, ຄຽງບ່າຄຽງໄຫຼ່ກັບເອື້ອຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກ ເອື້ອຍນ້ອງຍິງສັງກັດຢູ່ກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ 73 ແລະ ເອື້ອຍນ້ອງນັກບິນສັງກັດຢູ່ກອງພັນໃຫຍ່ 72 ໃນໂອກາດວັນສຳຄັນຕ່າງໆຂອງທາງກອງຊາດ, ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ ບໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສູງ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນສຸມໃສ່ປ້ອງກັນຄວາມສະຫງົບ. ກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961. ສຸມໃສ່ປ້ອງກັນຄວາມສະຫງົບແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ທີ່ມີທ່າແທ້, ມູນເຊື້ອ, ສູ້ຮົບທັນການກ້າຫານ, ເຊິ່ງສາມາດຍາດໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງຫຼາຍດ້ານ ໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນສະກັດກັ້ນ ແລະ ທັບມ້າງເລ່ຫຼ່ຽມ, ກົນອຸບາຍການເຄື່ອນໄຫວຂອງບັນດາອິດທິກຳລັງບໍລະປັກ, ກຸ່ມຄົນບໍ່ດີ, ເປົ້າໝາຍກໍ່ອາຊະຍາກຳ ແລະ ປາກົດການຮຽກຮ້ອງຕ່າງໆໃນສັງຄົມໄດ້ຢ່າງແຂງຂາດ, ເຂັ້ມງວດ, ທັນການ, ຮັບປະກັນໃຫ້ປະເທດຊາດ, ສັງຄົມມີຄວາມສະຫງົບອົບອຸ່ນປອດໄພ, ສ້າງເງື່ອນໄຂເອື້ອອຳນວຍຄວາມສະດວກໃນການສ້າງສາພັດທະນາເສດຖະກິດສັງຄົມ, ກ້າວຂຶ້ນຕາມທິດສັງຄົມນິຍົມ. ກຳລັງປ້ອງກັນຄວາມສະຫງົບປະຊາຊົນ. ກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນກຳລັງປະກອບອາວຸດມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງຢູ່ພາຍໃຕ້ການຊີ້ນຳນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ມີພາລະບົດບາດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກຳລັງປ້ອງກັນຄວາມສະຫງົບປະຊາຊົນ ມີລະບົບໂຄງສ້າງການຈັດຕັ້ງຄົບຊຸດ, ມີລະບອບແບບແຜນທັນສະໄໝ, ມີລະບຽບວິໄນເຂັ້ມງວດ, ມີຄວາມຈົງຮັກພັກດີຕໍ່ພັກ, ລັດ ແລະ ເຮັດສຳເລັດໜ້າທີ່ການເມືອງອັນສູງສົ່ງທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ສ່ວນກຳລັງຕຳຫຼວດຈະລາຈອນເພດຍິງ. ກຳລັງຕຳຫຼວດຈະລາຈອນເພດຍິງແມ່ນລະບົບວິຊາສະເພາະໜຶ່ງຂອງກຳລັງປ້ອງກັນຄວາມສະຫງົບ, ມີພາລະບົດບາດ, ໜ້າທີ່ປົກປັກຮັກສາຄວາມສະຫງົບ, ຈັດສັນຄວາມເປັນລະບຽບຮຽບຮ້ອຍ, ລະບາຍການສັນຈອນ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນ, ເປີດທາງຮັບໃຊ້, ປ້ອງກັນໃຫ້ແກ່ຂະບວນຜູ້ແທນຜູ້ນຳຂັ້ນສູງ, ປະມຸກລັດ, ແຂກພາຍໃນ ແລະ ຕ່າງປະເທດທີ່ມາຢ້ຽມຢາມເຮັດວຽກ, ເຂົ້າຮ່ວມບັນດາກອງປະຊຸມ, ຕະຫຼອດຮອດປະຊາຊົນທີ່ເຄື່ອນໄຫວສັນຈອນມາຕາມທ້ອງຖະໜົນໄດ້ສະດວກໂລ່ງລຽນ ແລະ ຮັບປະກັນຄວາມປອດໄພ. ສ່ວນກຳລັງປ້ອງກັນສູນກາງ. ກຳລັງຕຳຫຼວດປ້ອງກັນສູນກາງ ແມ່ນລະບົບວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດທີ່ໝັ້ນ ແຂວງຫົວພັນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າ, ສ້າງແຜນປ້ອງກັນບັນດາກອງປະຊຸມລະດັບຊາດ, ລະດັບສາກົນ, ຜູ້ນຳພັກ, ລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ, ບັນດາພິທີການ, ງານສຳຄັນຕ່າງໆ ໃຫ້ມີຄວາມປອດໄພຮອບດ້ານ. ສ່ວນກຳລັງກອງບັນຊາການປ້ອງກັນເຄື່ອນທີ່. ກຳລັງຕຳຫຼວດປ້ອງກັນເຄື່ອນທີ່ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ແມ່ນລະບົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນ, ສະກັດກັ້ນ, ຕີພິເສດຂອງກຳລັງປ້ອງກັນຄວາມສະຫງົບ,